ສະບາຍດີເນາະ, ມື້ນີ້ກໍຈະມາສອນແນະນຳໃນການປິດເປີດເຄື່ອງຄອມພິວເຕີເນາະ. ກ່ອນອື່ນແມ່ນເຮົາເປີດໜ້າຈໍກ່ອນເນາະ, ສຳລັບຄອມພິວເຕີຕັ້ງໂຕເນາະ. ອັນນີ້ແມ່ນປຸ່ມໜ້າຈໍ, ເພິ່ນເອີ້ນປຸ່ມພາວເວີ ເປີດໜ້າຈໍເນາະ. ສຳລັບປຸ່ມປິດເປີດ ມັນກໍຈະມີປຸ່ມຢູ່ ເປັນຮູບເມນູຢູ່ໂຕນີ້ເນາະ, ເປັນຮູບປ້ອມຄີຢອດ ແລ້ວມີວົງໝູນເນາະ. ສຳລັບຈໍໂຕນີ້ແມ່ນມີປຸ່ມກົດຢູ່ດ້ານລຸ່ມເນາະ, ເຮົາກົດແລ້ວມັນກໍຈະມີໄຟເຂົ້າຈໍຂຽວໆເນາະ ໂຊຂຶ້ນມາແນວນີ້ເນາະ. ນີ້ແມ່ນເປີດຈໍເປັນທີ່ຮຽບຮ້ອຍນີ້ເນາະ. ບັດນີ້ເຮົາກໍມາເປີດຢູ່ທີ່ເຄສເນາະ ຫຼືວ່າໜ່ວຍຄວາມຈຳຂອງເຄື່ອງ. ໃຫ້ເຮົາສັງເກດເນາະ, ນີ້ກໍມີປຸ່ມພາວເວີຄືກັນເນາະ, ກໍມີນີ້ເນາະ ເຄື່ອງໝາຍແບບນີ້ ເອີ້ນວ່າເຄື່ອງໝາຍປຸ່ມພາວເວີເນາະ. ເຮົາກໍເອົາມາກົດເປີດເລີຍເນາະ. ເວລາເຮົາກົດປຶບເນາະ ໄຟມັນກໍຊິເຂົ້າເນາະ, ແລ້ວມັນກໍຊິເຫັນເນາະ ໄຟແມບໆເຂົ້າ ມັນກໍມາສະແດງຜົນຂຶ້ນທີ່ຈໍເນາະ. ອັນນີ້ແມ່ນມັນກຳລັງເປີດເນາະ, ກຳລັງເຂົ້າສູ່ວິນໂດເນາະ. ເມື່ອເຮົາເປີດ ເຮົາກໍຕ້ອງໄດ້ລໍຖ້າເນາະ ຈົນກວ່າມັນຈະຂຶ້ນໜ້າຕ່າງຂອງວິນໂດຂຶ້ນມາຢູ່ຈຸດນີ້ ຂຶ້ນມາຢູ່ໜ້າຈໍນີ້. ໃຫ້ອົດໃຈລໍຖ້າເນາະ ຈັກໜ້ອຍໜຶ່ງກ່ອນເນາະ, ເຄື່ອງກຳລັງເຮັດວຽກ ເຮົາກໍລໍຖ້າໄປກ່ອນ. ຕອນນີ້ມັນກຳລັງເປີດເນາະ, ວິນໂດກຳລັງເປີດ. ມັນເປັນຄອມລຸ້ນເກົ່າເນາະ, ມັນກໍຈະເປີດຊ້າແດ່ເນາະ, ມັນເປັນຮາດດິສລຸ້ນເກົ່າ. ຖ້າຄືປັດຈຸບັນນີ້ໃຊ້ SSD ເນາະ, ເປັນຮາດດິສໂຕໃໝ່ນີ້ ມັນຈະເຮັດໃຫ້ໄວຂຶ້ນເນາະ. ກຳລັງເຂົ້າມາແລ້ວເນາະ, ເຂົ້າສູ່ໜ້າຕ່າງຂອງວິນໂດແລ້ວເນາະ. ໂຕນີ້ມັນເປັນວິນໂດ 7 ເນາະ, ວິນໂດ 7 ຫຼືວ່າວິນໂດ 7. ເນາະ ລໍຖ້າບຶດໜຶ່ງເນາະ, ມັນກຳລັງເຂົ້າສູ່ໜ້າຕ່າງວິນໂດເນາະ. ໂອເຄ ມັນເຂົ້າມາທີ່ໜ້າຕ່າງວິນໂດເປັນທີ່ຮຽບຮ້ອຍເນາະ. ຕອນນີ້ເນາະ ມັນກໍຈະປາກົດອອກໃຫ້ເຮົາເຫັນນີ້ເນາະ ແບບນີ້ເນາະ, ຫຼັງຈາກເຮົາເປີດໃຫ້ຮຽບຮ້ອຍແລ້ວເນາະ. ບັດນີ້ເຮົາມາສັງເກດເບິ່ງຢູ່ໃນແຈລຸ່ມເນາະ ຂອງໜ້າຈໍ ມັນຈະເຫັນປຸ່ມ ອັນນີ້ເພິ່ນເອີ້ນວ່າປຸ່ມຣີສະຕາດ ປຸ່ມຣີສະຕາດເນາະ. ນີ້ນະ ເອີ້ນວ່າປຸ່ມຣີສະຕາດ ຢູ່ໃນແຈນີ້. ເອົາເມົາສ໌ມາຊີ້ໃສ່ປຸ່ມຣີສະຕາດເນາະ. ຖ້າເຮົາຈະປິດເຄື່ອງເນາະ ແລ້ວໃຫ້ເຮົາໄປເລືອກຄຳສັ່ງຄຳວ່າ ຊັດດາວ ນີ້ເນາະ, ຊັດດາວ ພາສາອັງກິດເນາະ, ພາສາອັງກິດອ່ານວ່າ ຊັດດາວ ເນາະ, ເພື່ອວ່າປິດເຄື່ອງເນາະ. ເອົາເມົາສ໌ມາຈີ້ໃສ່ ແລ້ວເຮົາກໍຄລິກກົດນີ້ບາດດຽວເນາະ ແລ້ວມັນກໍຈະປິດເຄື່ອງເນາະ. ນີ້ ມັນກໍກຳລັງປິດເຄື່ອງ, ລໍຖ້າບຶດໜຶ່ງເນາະ, ເຄື່ອງກໍຈະປິດ, ຈໍມັນກໍຈະດັບເນາະ, ມືດເນາະ. ນີ້ເນາະ ຕອນນີ້ມັນປິດແລ້ວເນາະ ເປັນທີ່ຮຽບຮ້ອຍເນາະ. ສັງເກດວ່າໄຟຢູ່ໃນນີ້ກໍຈະບໍ່ມີຂຽວເນາະ, ຖືວ່າມັນປິດແລ້ວ. ຕໍ່ມາ ຈໍກໍບໍ່ເຫັນແລ້ວເນາະ, ຈໍກໍມືດແລ້ວເນາະ. ແລ້ວເຮົາກໍມາທຳການປິດຈໍນີ້ເນາະ, ຢູ່ບົນມຸມນີ້ເນາະ, ກົດໃຫ້ມັນລັ່ນກັບຄືນເນາະ. ຮອດນີ້ກໍຖືວ່າຈົບຄລິບນີ້. ຂໍຂອບໃຈ.